ເອົາມາພີ່ນ້ອງ ສຸກແລ້ວ. ໂຕນີ້ມັນໃຫຍ່ ບ່າວຫົງຊິກິນເອງ ໂຕນ້ອຍໃຫ້ເພື່ອນໆເດີ ໃຜຢາກມາເອົາເດີ. ສະບາຍດີ ຄລິບນີ້ກໍບໍ່ມີຫຍັງພີ່ນ້ອງ ບ່າວຫົງດິນນອນໄຮ່ນອນນາ ກຽມຊິຟາດເຂົ້າພີ່ນ້ອງເອີຍ. ໂອ້ ລົມມາແລ້ວກໍຮູ້ສຶກວ່າໜາວແລ້ວ ນອນຖຽງກໍມັນບໍ່ມີຝາ ບ່າວຫົງດິນກໍເລີຍ ໂອ້ ເຮັດຕູບເຟືອງ ສຸມເຟືອງນອນກ່ອນວ່າຊັ້ນ. ຫຼັງຈາກຍ່າງໄປສຳຫຼວດເບິ່ງແລ້ວກໍຂຸດຂຸມຂຸດຫຍັງ ກໍຫາເສົາຫາຫຍັງມາເຮັດແຫຼະ ທຳອິດກໍໄດ້. ລຸງ ລຸງ ໄມ້ນັ້ນນີ້ລຸງບໍ່ເອົາເລີຍບໍ່? ແບະມາໃສ່ ຕົກເຕັກປົກເຫຼັກມາຫັ້ນແຫຼະ. ລົມກໍແຮງພີ່ນ້ອງເອີຍ ພັດປິວວີດໆ. ໄດ້ເສົາໜຶ່ງ ສອງເສົາແລ້ວ ເອົາເສົາທີສາມບາດນີ້. ແມ່ເພິ່ນກໍການຂະມຸກຂະມຸມຢູ່ ເຮັດມ້າງປ້ອງເຂົ້າໄປຫຍັງເພິ່ນ ມ້າງແລ້ວກໍ່ໄມ້ ກໍ່ໄມ້ແລ້ວມ້າງຢູ່ຫັ້ນ ເຂົ້າກໍເປະປົນຫ້ຳພີ່ນ້ອງ ດຽວມັນເງາະໆ ເພິ່ນວ່າ ກໍເຮັດວຽກເພິ່ນ ບ່າວຫົງກໍເຮັດວຽກບ່າວຫົງ. ຈາກໃສ່ເສົາໃສ່ຫຍັງສຳເລັດແລ້ວກໍມາຂຸດຂີ້ດິນແປງບ່ອນຈັກໜ້ອຍ ເຮັດເຕງນອນ ດິນບໍ່ເພງປານໃດ ຢູ່ຄັນໜອງເດ້ ມັນຄອຍເດ້ ຄັນນອນຫຼັບຢູ່ດີໆ ຫ້ວຍ ກິ້ງບຶບບັບຕົກໜອງ ມັນເປັນຕາໄດ໋. ກໍຕ້ອງໄດ້ມາຈັດມາແປງໜ້ອຍໜຶ່ງ ສານຂຶ້ນແລ້ວກໍສະ ສະ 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 ແລ້ວກໍຫາຂົນເຟືອງມາຖິ້ມໆໃສ່ນີ້ພີ່ນ້ອງເອີຍ. ຫຼັງຈາກຂຸດແລ້ວສະພາບກໍຊິປະມານນີ້. ວັນນີ້ບ່າວຫົງເຮັດທາງຍ່າງເຂົ້າມາ ແລ້ວກໍ ຈຶ່ງຜ່ານມາກີ້ນີ້ກະຖຽງບ່າວຫົງເອງ. ນີ້ກໍລານເຂົ້າເສຍຫຍ້າລານເຮົາກໍແລ້ວ. ນີ້ກໍມາເລາະຫາໄມ້ເຮັດຫຼັງມັນໄດ້ບາດນີ້. ໄມ້ກໍຫ້າວໂຫອີ່ແມ່ແຖວນີ້ລະ. ຕົວໃດສັ້ນເຮົາກໍຕໍ່ ຕົວໃດຍາວກໍຕັດໄປຊັ້ນລະ. ຕົວບໍ່ຕັດກໍປະໄວ້ເລີຍ. ມັດ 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 ແຕ່ບາດນີ້ ມັດເບື້ອງນັ້ນ ເບື້ອງນີ້ຕົກ ມັດເບື້ອງນີ້ ເບື້ອງນັ້ນຕົກຢູ່ ວ່າຊິແມ່ມັນບໍ່ມີຜູ້ຈັບ ມີເມຄືເຂົາກໍຍັງໄຄເດ້. ນີ້ໂຕຄົນດຽວ ເຮັດເອງນອນເອງພີ່ນ້ອງ. ທົ່ງນາຜີໄຕຫົງເຮົານີ້ແຫຼະ ນາໃກ້ທາງ ລົດລົ້ມລົດຕຳກັນຕາຍຕະຫຼອດ. ນອນຄົນດຽວກໍບາງຄືນກໍສຽວສັນຫຼັງວາບໆຢູ່ເດ້ພີ່ນ້ອງເອີຍ. ເລີຍເຮັດສຸມໃຫ້ມີຝາກັ້ງ ແລ້ວກໍຈັ່ງວ່າຊິໄຄແດ່ບໍ່. ມີສາວນ້ອຍມານອນນຳກໍເພາະວ່າຄັກໄປໜ້ອຍໜຶ່ງ ຂາດແຕ່ບໍ່ມີຫັ້ນລະ. ໃສ່ຄານໜຶ່ງແລ້ວກໍຄານສອງມາ ປຸບປັບສັບໄວແລ້ວ ມັນຊິຄ່ຳແລ້ວເດ້ ມັນບໍ່ທັນນອນເດ້ພີ່ນ້ອງເອີຍ ຕ້ອງໄດ້ເລັ່ງມືໜ້ອຍໜຶ່ງ. ໂອ້ ລົມກໍມາແຮງລະ ໜາວແຮງລະເດ້ນີ້. ດີແຕ່ໃກ້ໜອງນ້ຳພີ່ນ້ອງເອີຍ ຢູ່ໄຮ່ຢູ່ນາກໍ ແມ່ນວ່າອາບກໍໄດ້ ບໍ່ອາບກໍໄດ້ຫັ້ນນະ ເຮົາຢູ່ໃກ້ຢູ່ບໍ່ເປັນຫຍັງດອກ ຍາມໜາວນີ້. ຕາເວັນບ່າຍແລ້ວກໍເຈີເຂົ້າແລ້ວ ແມ່ກໍມາແປງເຕົາໄຟ ປຶບໆໆ ຊິເຮັດກິນເດ້ ເພິ່ນວ່າແກງໜໍ່ໄມ້ເດ້ ກິນງ່າຍນີ້ ເຮັດເຕົາຮ້າງ ອັນນີ້ນະ ຂຸດເຕົາຮ້າງ ດັງໄຟຍາມນີ້ຢູ່ໄຮ່ຢູ່ນານີ້ມັນລົມພັດແຮງນີ້ ໄດ້ເຮັດເຕົາແນວນີ້ລະດັງນະພີ່ນ້ອງ. ຂຸດເອົາໂພນເຂົ້າໄປ ເຈາະຖ້ຳເຂົ້າໄປ ເຈາະແປວເຈາະຫຍັງຄັກແນ່ ແລ້ວກໍລົມຕີເຂົ້າທາງປະ ມັນກໍຈະໄຟຂຶ້ນໃສ່ກົ້ນໝໍ້ນະ ເຮັດຫຍັງກໍສຸກໄວນະ. ເຮົາດັງໃສ່ເຄັ່ງທຳມະດານີ້ ບໍ່ໄດ້ກິນຈັກເທື່ອ ລົມພັດກາຍເບິດ. ຜົມກໍເກັບໂຕນັ້ນ ເກັບໂຕນີ້ ເກັບໂຕນີ້ໂຕນັ້ນໃສ່ຢູ່ຫັ້ນແຫຼະ ຫຼອດກອງເກາະກອງເກະຢູ່ຫັ້ນລະ. ແມ່ກໍໄປເອົາເຊື້ອເພີງມາແລ້ວບາດນີ້ ແຍ່ໄຟເຂົ້າແລ້ວກໍ ສັກໜ້ອຍກໍຄວັນກຸ້ມຂຶ້ນແລ້ວ. ໂອ້ໂຫ ກໍມັດໄປເລື້ອຍໆ. ແມ່ກໍໄປເອົາໂດດໄຟມາແຍ່ເຂົ້າໄປ. ເລີ່ມເອົາຄວັນແລ້ວພີ່ນ້ອງ ໄຟລຸກແລ້ວ. ໃກ້ຊິໄດ້ກິນແລ້ວ ຄັນແນວນີ້ນະ. ໂອ້ ກໍມັດໄປເລື້ອຍໆ ເຕາະຈົນຈະເບິດກຳໜຶ່ງແລ້ວ ຍັງບໍ່ແລ້ວຢູ່. ເລິກຫຼາຍເລີຍ ເຮັດຫຼັງຄາມັນເດ້ເນາະ ເຮັດໜາໆໜ້ອຍໜຶ່ງ. ບາງເທື່ອຖິ້ມເຟືອງຄືນນີ້ກໍຍາມໜາວຄັກໆນີ້ກໍກັນຢ້ານມັນຫັກທັບຄໍນະ ໃສ່ໄມ້ຫຼາຍຈັກໜ້ອຍ. ເຮັດດັບມາດຕະຖານການລະເບີດພຸ້ນແຫຼະ ເລື່ອງຝາເລື່ອງຫຍັງມັນກໍໄດ້ ສ່ຳເບິ່ງໄປພີ່ນ້ອງ. ຜູ້ໃດເຂົ້າມາເບິ່ງຮອດນີ້ກໍຍັງບໍ່ທັນກົດຕິດຕາມ ກໍຝາກກົດຕິດຕາມເປັນກຳລັງໃຈໃຫ້ບ່າວຫົງເຮັດຄລິບຕໍ່ໄປເດີພີ່ນ້ອງເດີ. ຫຼັງຈາກກິນເຂົ້າກິນຫຍັງແລ້ວກໍລົງມາຫຼັງກໍແລ້ວ ແລ້ວກໍຫາຂົນເຟືອງມາໃສ່ແລ້ວບາດນີ້ພີ່ນ້ອງເອີຍ. ຖືວ່າຄືບໜ້າໄປອີກຂັ້ນຕອນແລ້ວນີ້. ບ່າວຫົງໄປຮຸບເຟືອງ ທຳອິດກໍ ບ່າວຫົງກໍເຮັດໄມ້ງາມກ່ອນ ສວານມາໃສ່ເອົາ ເພາະວ່າມັນຍ່າງຍາກນີ້. ລອງເບິ່ງ ຕັກບາດທີໜຶ່ງກໍປິວໄປ ຕັກບາດທີສອງກໍປິວໄປ ຕັກບາດທີສາມກໍປິວໄປ. ໂອ້ ບໍ່ໄດ້ນະນີ້ ຖິ້ມ ຈຳເປັນໄປອຸ້ມເອົາມາໃສ່ຫັ້ນລະ. ເກັບຫ້ຽວໄມ້ແໜງໄມ້ງາໄມ້ເດາະຖິ້ມເທົ່ານັ້ນ ອຸ້ມ ອຸ້ມ ອຸ້ມມາໃສ່ຫຼາຍເທື່ອແລ້ວກໍຫຼາຍຂຶ້ນ ຫຼາຍຂຶ້ນແລ້ວພີ່ນ້ອງເອີຍ. ຮູ້ສຶກເມື່ອຍແລ້ວ ຍ່າງກໍງຶບງັບ ງຶບງັບ ຂຶ້ນໄປກໍຢືນເຊເວເບິ່ງຈັກໜ້ອຍ ຍັງບໍ່ພໍອີກ. ໂອ້ຍ ເອົາອີກ ເອົາອີກ ຊິຊ່ຳໃດວະ ມັນວ່າໄດ໋. ຂຶ້ນບາດນີ້ກໍໄດ້ຫຼາຍແລ້ວບາດນີ້ ແປງໆ ຈັດໃສ່ກັນຈັກໜ້ອຍ ກໍໄວ້ສ່ອງເບິ່ງດາວເບິ່ງຫຍັງແດ່ຍາມກາງຄືນ. ຈັດຫ່າງຫຼາຍກໍລົມເຮົາໄດ້ພີ່ນ້ອງເອີຍ ເຢັນຄົນວາບໆ ຖີ່ໜ້ອຍໜຶ່ງ. ຈາກແລ້ວກໍເຢມໆ ສ່ອງໆ ໄປກັນ ຍັງບໍ່ພໍ ມາແຖມອີກບໍ່ ອີກບາດໜຶ່ງ. ປຶຂຶ້ນໄປ ແລ້ວກໍຈັດອີກ ໄຫຼມາໃສ່ທາງນີ້. ປິວໃສ່ໂຫໃສ່ຫຍັງ ປຶດ ພີ່ນ້ອງ. PM2 ເບິ່ງໄດ້ການແລ້ວກໍ ໂອ້ຍ ຍ່າງໄປຍ່າງມາກໍຈົນລືມໄມ້ຄັນເທົາ. ເອົາອີກ ຍັງບໍ່ພໍ. ໂອ້ຍ ຈັ່ງແມ່ນໃສ່ຫຼູໃສ່ຫຼາຍແທ້ເນາະ ນອນຜູ້ດຽວໜຶ່ງກໍໄດ້. ເຮັດໄປພີ່ນ້ອງ ບາງເທື່ອມີຜູ້ສາວ ຖືກຜູ້ບ່າວຖິ້ມຍ່າງກາຍມາ ລອຍເຂົ້າມານອນນຳກໍມີ ແຄມທາງເດ້ຊະ. ອັນນັ້ນສາຍນີ້ ມັນຍາວນະ. ຈາກເຮັດຫຼັງແລ້ວກໍເຮັດຝາເຮັດຫຍັງນະບາດນີ້ ຝາກໍຊິແລ້ວແຫຼະ ຍັງດ້ານສຸດທ້າຍ ດ້ານທີສາມ. ເບິ່ງທາງນອກນີ້ປະໄວ້ຊົມວິວເລີຍພີ່ນ້ອງ. ໄປເຕີລົມນີ້ ເອົາໄວ້ກໍ່ຕາໄຟໄວ້ຫຍັງຢູ່ຫັ້ນເລີຍ. ຜົມກໍຈັບໄມ້ມາມັດ ປຶບ ປຶບ ກັບໃສ່ກໍແນບເຂົ້າ ແລ້ວກໍເຟືອງຍັດໃສ່ຄືວ່າແຫຼະ ຕາມສະເຕັບ ຄືແຫຼະພີ່ນ້ອງ ເລີ່ມເປັນຮູບເປັນຮ່າງລະ. ຕັ້ງແຕ່ມັນຢູ່ຮົ່ມແດ່ພີ່ນ້ອງເອີຍ ຄັນໜາວນີ້ກໍແດດນານສ່ອງ ຕື່ນມາກໍຮົ່ມ ຈົນບ່າຍຈະຄ່ຳພຸ້ນຈັ່ງແດດສ່ອງໜ້ອຍໜຶ່ງ. ແລ້ວແຖວທີໜຶ່ງກໍໃສ່ແຖວທີສອງ. ໃສ່ແຖວທີສອງກໍປຶບປັບປຶບປັບຂຶ້ນ. ລົມກໍແຮງພີ່ນ້ອງເອີຍ ພັດວູດໆຢູ່. ບໍ່ກິນບໍ່? ກິນໄດ້ຊະ. ສຽງລົດກໍຜ່ານ ວູດວາດວາດຢູ່. ແມ່ລົມ ລົມຫາຊິແຕະຫຍັງກໍ ຫຶ? ປຸງແລ້ວ ແລ້ວກໍເຂົ້າໄປເຢເບິ່ງທາງໃນມັນ ໂອ້ ໄດ້ການແລ້ວ. ສະພາບລອບໆກໍປະມານນີ້ ຕິດແຄມໜອງແດ່ ຕິດລານແດ່. ອັນນີ້ກໍທາງລົງອາບນ້ຳເດ້ ຂຸດເປັນຄັນໄດ ເປັນຄັນໄດລົງໄປແລ້ວ ປະມານ 2 ແມັດພຸ້ນ ຈັ່ງຮອດນ້ຳນີ້ກະ. ຂີ້ດິນທີ່ຊ້ອນເອົາແຕ່ຄັນໄດນັ້ນກໍເອົາມາຖິ້ມໄວ້ຂ້າງບ່ອນນອນນີ້ ຕົບເຮັດຕາໄຟດັງຍາມກາງຄືນພີ່ນ້ອງ. ນີ້ ດັງໃສ່ນີ້ໂລດ ມັນກໍຫ້ອຍລາມໄມ້ເຟີງແຖວນີ້ບໍ່ໄດ້. ມັນເງງເດ້ ຢ້ານກິ້ງລົງໜອງເດ້. ຊ້ອນໄດ້ຫຼາຍແລ້ວກໍຂຶ້ນມາແປງ ແປງ ແປງ ຄືຊິໄດ້ທີແລ້ວໄດ໋ບາດນີ້ນະ ຕົບໂປະໆເປະໆໄປແລ້ວກໍ ໂອ້ຍ ໄປຫາຟືນກ່ອນເດີ ວ່າຊັ້ນນະ ມາເກມໄວ້. ພໍໄດ້ຕົ້ມກາຟອກກາເຟ ພໍໄດ້ປີ້ງປາປີ້ງຫຍັງໝົກປັ່ນກິນພີ່ນ້ອງເອີຍ. ຫາມັນແກ້ວມາໝົກຍາມນີ້ກໍໄດ້. ຟືນໄດ້ຫຼາຍແລ້ວກໍເຮັດຈັ່ງໃດບາດນີ້? ຫາປາບໍ່ ໄດ້ປີ້ງ ກໍເລີຍ ເອົ້າ ໄປຫາເບັດມາຊິດປາກ່ອນຈັກບາດ. ເສບລົງໄປດາງທີໜຶ່ງ ໂອ້ ເສ ສຶກວ່າຕອດລອນພີ່ນ້ອງເອີຍ. ກັບຄືນຫາເຍີເສບອີກ ໂຕທີສອງອີກ. ຂຸດທາງລົງມາຫັ້ນເດ້ ວ່າບໍ່ໂຮງໜັງ ຂຸດທາງລົງມາແລ້ວມັນເປັນຜັກ ເປັນຜັກແລ້ວມີວົງດິນ ມີຂີ້ເດີນຢູ່ຫັ້ນ ແລ້ວເສບເປັນເຍີປາເຍີເບັດເລີຍ. ບັນຍາກາດກໍແນວນີ້ແຫຼະ ທົ່ງນາຖຽງນາ ໃນຕູບເຮົາ ອັນນີ້ໃນຊຸມເຟີງເຮົາເດ້ ໂຕນີ້ແຫຼະ. ກໍ່ຕາໄຟຂ້າງບ່ອນນອນນີ້ເລີຍພີ່ນ້ອງ. ຄ່ຳແລ້ວກໍດັງໄຟແລ້ວບາດນີ້ໄດ໋ ຕຽມປີ້ງປາໂຕເຮົາກິນໄດ້ຫັ້ນແຫຼະ. ໝົກມັນສອງໂຫນີ້ແຫຼະນີ້. ໂອ້ຍ ອຸ່ນໆ ຂຶ້ນມາແລ້ວບາດນີ້. ເຮັດກິນ ກິນເຂົ້າກ່ອນບາດນີ້. ສະພາບໃນຕູບເຮົາກໍປະມານນີ້ພີ່ນ້ອງ. ຕອນນອນບັງລົມນີ້ກໍເອົານະ ຝົນບໍ່ຕົກຍາມນີ້ໄຄແດ່. ຕື່ນເຊົ້າມາກໍຊົມວິວໜອງ ນົກຮ້ອງ ກາຮ້ອງແຊວໆ ແຫຼະ. ປີ້ງປານິນໄດ໋ພີ່ນ້ອງ ມາກິນນຳກັນເດີ ກິນແລງນຳກັນ. ຢູ່ແບບນີ້ອຸ່ນໄດ໋ພີ່ນ້ອງເອີຍ ບໍ່ມີໜາວບາດນີ້ ໜາວກໍຜິງໄຟ ດັງໄຟຂຶ້ນ. ນອນນາເຝົ້ານາ ເຝົ້າເຂົ້າພີ່ນ້ອງ. ໜາວແລ້ວ ອາກາດໜາວແລ້ວ ນັ້ນກໍຕີເຂົ້າ ຕີເຂົ້າ ຟາດເຂົ້າ. ຕົ້ມນ້ຳຮ້ອນໄດ້ແລ້ວກໍຊົງກາເຟກ່ອນຈັກໜ້ອຍພີ່ນ້ອງເອີຍ ກິນພໍນອນຫຼັບມື້ແລງນີ້ນະວ່າຊັ້ນ. ຄົນເຮົານີ້ກໍຈັກແນວໃດເນາະ ນ້ຳເຢັນຕົ້ມໃຫ້ມັນຮ້ອນ ພໍມັນຮ້ອນແລ້ວພັດມາເປົ່າໃຫ້ມັນເຢັນ ໂລດແນວໃດກໍບໍ່ດີ. ຟາດໃສ່ນ້ຳເຢັນໂລດເປັນແນວໃດ ກໍແຕະຄືກັນ ກາເຟກໍໄດ້ ໂລະປານໝີ່ມາມ່າເອົາຊື່ໆ. ໄດ້ແລ້ວກໍຄົນໆໆໆ ອັນນີ້ ກິນເຂົ້າແລງນຳກັນພີ່ນ້ອງ ລໍຖ້າປາສຸກ ປີ້ງປາຢູ່. ນີ້ກໍປາຄືກັນ ງ່າຍໆ ຢູ່ສະບາຍໆ. ໂອ້ ກັບຜັກກາດນ້ອຍນີ້ ກັບປົ່ນ ໂອ້ ຄັກໆໆ. ແຈ່ວບອງ ຝີມືແມ່. ເຂົ້າເຢັນເດີພີ່ນ້ອງ ຢູ່ນາຜູ້ດຽວ ກະເທີນຄົນໜຶ່ງ. ມາພີ່ນ້ອງ ກິນນຳກັນ. ປີ້ງປາກົດ. ຕື່ນເຊົ້າມາກໍຕົ້ມນ້ຳຮ້ອນ ຊົງກາເຟພີ່ນ້ອງ. ປາໂຕນີ້ກໍບໍ່ທັນກິນຊ້ຳຄືນ ອີ່ມກ່ອນ ເອົາໄວ້ກິນຕອນເຊົ້າອີກ. ກາຟອກກາແຟແລ້ວກໍເອົາໂງ່ເອົາປຸໄດ້ບາດນີ້ ຈ່ອຍແລ້ວ. ໂຕນັ້ນໂຕນີ້ລົງຖົງໄປລະ ລົມກໍແຮງພີ່ນ້ອງເອີຍ. ກ່ຽວເຂົ້າແລ້ວນ້ຳກໍເຕັມເຮືອນາຄືເກົ່າພີ່ນ້ອງ ໜັກກະໂດບຊ້ຳ. ເບິ່ງລູກກົບລູກຂຽດກໍຍັງເກີດໃໝ່ ກະຕຶກຢູ່ລອຍກັນດິນຢູ່. ລູກອອດເຂົາວ່າ ໄທເຂົາວ່າລູກອອດ. ຄລິບນີ້ກໍຈົບໄວ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ຂອບໃຈເດີຜູ້ໃດເຂົ້າມາຕິດຕາມຕິດຫຍັງກະ ເຂົ້າມາເບິ່ງກະຝາກຕິດຕາມເດີພີ່ນ້ອງເດີ. ບັນຍາກາດທົ່ງນາເຮົາກໍຍັງເອົາງັນນັ້ນແຫຼະ ເຂົ້າດອກກໍເອົາຂຶ້ນລານແລ້ວ ລໍຖ້າປາດ. ເອົາ ພົບກັນໄປທ້າຍພີ່ນ້ອງ.